ບາງຄົນນີ້ຍັງບໍ່ຮູ້ຫຍັງເລີຍ ແຕ່ກໍຢາກມາ, ບາງຄົນອາດຈະຖືກເກນມາ ອາດຈະຖືກບັງຄັບ ອາດຈະຖືກໝູ່ຊວນ, ແຕ່ສຸດທ້າຍເວລາທີ່ມາເຮັດນຳກັນແລ້ວ ອ້າຍດີໃຈທີ່ວ່າເຫັນທຸກຄົນຫັ້ນນະມ່ວນໄປນຳກັນ. ເຫັນຢູ່ວ່າອາດຈະມີຄວາມຜິດພາດ ອາດຈະແບບດື້ ອາດຈະຖືກດ່າ, ບາງເທື່ອພວກນ້ອງອາດຈະບໍ່ຮູ້ວ່າໃຜເວົ້າອີ່ຫຍັງແດ່ ແຕ່ວ່າອ້າຍຮັບແທນໄວ້ແລ້ວ. ແຕ່ວ່າມັນບໍ່ໄດ້ເປັນຫຍັງ ເພາະວ່າບາງຢ່າງອ້າຍກໍຢາກບອກ ເພາະວ່ານີ້ຄືຊ່ວງອາຍຸຂອງພວກນ້ອງທີ່ຕ້ອງລອງຜິດລອງຖືກເອງ. ພວກນ້ອງຕ້ອງຮູ້ ພວກນ້ອງຕ້ອງຮຽນເອົາເອງ. ບາງຢ່າງອ້າຍບອກບໍ່ໄດ້ທັງໝົດ ເພາະວ່າສິ່ງທີ່ເຮົາເຈີເອງຫັ້ນ ເຮົາຊິຈື່ໄດ້ຫຼາຍກວ່າ ເພາະເຮົາຮຽນຮູ້ຈາກຄວາມຜິດພາດ ຮຽນໄປຊ້ຳໄປຊ້ຳມາ. ຄືທີ່ອ້າຍເວົ້າວ່າຊີວິດມັນບໍ່ໄດ້ຂຶ້ນແບບນີ້ ມັນເປັນຈັ່ງຊີ້ ມັນໂຄ້ງໄປໂຄ້ງມາ ກັບມາຢູ່ບັນຫາຕົວເກົ່າ ແກ້ ກັບຂຶ້ນ ຂຶ້ນໄປຂຶ້ນມາ ຄືລໍຊໍຂຶ້ນໄປ. ທີ່ວ່າທ່ານຄິມ ວັນໂດ ເພິ່ນກໍຍັງເວົ້າວ່າ ໃຫ້ເຮົາຄິດວ່າເຮົາເປັນຕົວໜອນ ທີ່ຖ້າເຮົາຄານມື້ໜຶ່ງໄດ້ແຕ່ 5 ແມັດ ແຕ່ຄັນເຮົາຢາກຫວັງວ່າເຮົາຢາກໄປໄດ້ 5 ກິໂລ ເຮົາກໍເຮັດໄດ້ຄືກັນ. ແຕ່ວິທີທີ່ໄປຫັ້ນ ມັນບໍ່ໄດ້ບອກວ່າເຮົາຈະໄປຈັ່ງໃດ ແມ່ນບໍ່? ອາດຈະລົງ ອາດຈະຂຶ້ນ ອາດຈະຂຶ້ນເລີຍ ອາດຈະຕົກລົງມາອີກ ແຕ່ຮອດເວລາມັນກໍຂຶ້ນມາ ເປັນແມງກະເບື້ອຫັ້ນແຫຼະ. ແບບເກົ່າທີ່ເວົ້າໃຫ້ ຄົນທີ່ໄດ້ຟັງກໍອາດຈະແບບບໍ່ອິນໄປລະ ແຕ່ວ່າກໍຢາກໃຫ້ເວົ້າ ຢາກໃຫ້ໄດ້ຍິນ ຢາກໃຫ້ຈື່ຕະຫຼອດ ຈື່ໄວ້ ທຸກຢ່າງ ຖ້າມັນຮອດເວລາຂອງເຮົາ ມັນຈະເປັນຂອງເຮົາ. ໂຕນີ້ຄືຈຸດເລີ່ມຕົ້ນ. ອ້າຍເຂົ້າໃຈວ່ານີ້ຄືຄັ້ງແລກຂອງຫຼາຍໆຄົນ. ຫຼາຍຄົນອາດຈະເຄີຍຜ່ານມາແລ້ວ ແຕ່ບໍ່ເປັນຫຍັງ. ສິ່ງນີ້ຈະກໍ່ຂຶ້ນໄປອີກ. ແຕ່ສຳລັບຄົນທີ່ຫາກໍມາ ຫາກໍເຄີຍລອງ ຄືອ້າຍບອກແລ້ວວ່າບໍ່ຢາກໃຫ້ຄົນແລກ ຄົນທຳອິດທີ່ເຂົ້າມາໃນຮ່ວມອາສາສະໝັກຄັ້ງດຽວໃນຊີວິດ ຮູ້ສຶກທໍ້ ຮູ້ສຶກວ່າມັນຄືລຳບາກແທ້ຫວາ. ເພາະວ່າສິ່ງນີ້ມັນຫາກໍເລີ່ມຕົ້ນ. ກ່ອນທີ່ພວກອ້າຍຈະຮອດຈຸດນ້ອງ ຫຼາຍໆຄົນທີ່ເປັນອາສາມາ ເຂົາເຈົ້າລົ້ມລຸກຄຸກຄານມາຫຼາຍກວ່ານີ້ ເຂົ້າບໍ່ໄດ້ກິນ ຕາກແດດຫຼາຍກວ່າ ຢືນ 4-5 ຊົ່ວໂມງກໍມີ. ໄດ້ເຮັດແຕ່ຢ່າງດຽວຄືຍິ້ມແລ້ວກໍສູ້. ເພາະວ່າຫຍັງ? ເພາະວ່າເຮົາຢາກເຮັດ. ເພາະວ່າຢ່າລືມວ່າວຽກອາສາ ມັນເປັນວຽກທີ່ຫຼາຍກວ່າອັນນັ້ນ. ຄືກຳມີວ່າ ແມ່ນບໍ່ວ່າ ເງິນກໍຊື້ບໍ່ໄດ້. ເພາະວ່າຖ້າສົມມຸດວ່າເຮົາເຮັດວຽກເພື່ອເງິນ ເຮົາໄດ້ເງິນ ເຮົາໄປຈ່າຍເງິນ ເຮົາກໍໝົດ. ແຕ່ຄັນເຮົາເຮັດວຽກອາສາ ພວກນ້ອງບໍ່ຮູ້ດອກວ່າຕອນນີ້ທີ່ພວກນ້ອງຊ່ອຍໄປ ມັນເຮັດຫຍັງມາໄດ້ແດ່. ມັນຈະເປັນຜົນຕາມມາຕາມຫຼັງ ແລະ ເຮົາຊິເຫັນວ່າສິ່ງທີ່ເຮົາເຮັດໄປຫັ້ນນະ ມັນໃຫ້ປະໂຫຍດຫຍັງກັບເຮົາ ກັບຄົນອື່ນ ກັບຄົນອ້ອມຂ້າງເຮົານຳ. ຫັ້ນແຫຼະ ໃນຈຸດນີ້ທີ່ພວກອ້າຍຫວ່ານພືດໄວ້ໃຫ້ພວກນ້ອງ, ຫຼັງຈາກນັ້ນພວກນ້ອງໃຫຍ່ເປັນຕົ້ນໄມ້, ຫຼັງຈາກນັ້ນພວກນ້ອງກໍອອກຜົນມາຄືເກົ່າ ແລະ ຫຼັງຈາກນັ້ນພວກນ້ອງກໍຈະຕ້ອງເປັນຄົນສ້າງຄົນຕໍ່ໄປ. ຢ່າຟ້າວ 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 ຢ່າຟ້າວ. ແຜນນີ້ບໍ່ແມ່ນເພງກູ ເພງນີ້. ເພາະວ່າອັນນ່າ ສູອ່ອນເພງລົງໜ້ອຍໜຶ່ງຫັ້ນ ມັນເຮັດໃຫ້ເຮົາຮູ້ສຶກກັບໄປຄືນ ຄືພວກອ້າຍທີ່ເຄີຍຮ່ວມໂຄງການມາເນາະ ມັນເປັນການຄືເຮັດວຽກອາສາໄປໃນໂຕ ແຕ່ມັນເຮັດໃຫ້ພວກອ້າຍຮູ້ສຶກ ອັນນ່າ ພວກອ້າຍຈະມີຄຳວ່າສຽບສິກເນາະ ທີ່ແບບວ່າ ເຮົາຢູ່ນຳກັນໃນ 28 ຄົນ ແລ້ວເຮົາສ້າງອັນໃດອັນໜຶ່ງອອກມາ ຢູ່ນຳກັນແບບປີໜຶ່ງ ປີໜຶ່ງເຕັມໆ ທີ່ຮູ້ທຸກຢ່າງຂອງກັນ ຮູ້ທາດແທ້ ຮູ້ວ່າຜູ້ນັ້ນຜູ້ນີ້ເປັນຈັ່ງໃດ ແຕ່ສຸດທ້າຍຫັ້ນ ເຂົ້າໃຈວ່າ ເຮົາອາດຈະຊັງກັນ ເຮົາອາດຈະດ່າກັນ ມັນເປັນເລື່ອງປົກກະຕິ ມັນເປັນເລື່ອງຂອງເຮົາຢູ່ແລ້ວທີ່ວ່າ ເຮົາຮູ້ສຶກບໍ່ດີ ເຮົາບໍ່ມີທາງລະບາຍ ເຮົາກໍເວົ້າອອກມາແມ່ນບໍ່? ແຕ່ສຸດທ້າຍຮອດເວລາຫັ້ນ ເຮົາກັບມາຄືເກົ່າ ແລະ ແບບ ພວກນ້ອງເຮັດໃຫ້ອັນນ່າ ພວກອ້າຍຮູ້ສຶກຄືແບບ ກຳລັງເຮັດ ກຳລັງຢູ່ໃນໂຄງການຢູ່ຊີ້ນະ. ສັ່ງເພງດີເນາະ. ຫັ້ນແຫຼະ ຈັ່ງໃດກໍຢາກຂອບໃຈທຸກຄົນຫັ້ນແຫຼະ ທີ່ວ່າຢູ່ນຳກັນມາຮອດນີ້. ບໍ່ໄດ້ໂທດວ່າໃຜບໍ່ໄດ້ຢູ່ນຳເຮົາຮອດ 11 ມື້ ແຕ່ວ່າເຖິງເຂົາເຈົ້າຊິມາຮອດແບບມື້ໜຶ່ງສອງມື້ອີ່ຫຍັງກໍຢ່າ ສ່ຳນັ້ນເຂົາເຈົ້າກໍເຕັມທີ່ເພື່ອເຮົາແລ້ວ. ກໍຮູ້ສຶກຂໍໂທດຄືກັນທີ່ວ່າບາງທີອ້າຍເບິ່ງບໍ່ຄົບທຸກຄົນ. ແລ້ວກໍເລີຍວ່າຢາກໃຫ້ໂຄງການໂຕນີ້ເປັນໂຕທີ່ວ່າ ພວກນ້ອງໄດ້ຢູ່ນຳກັນ ແລະ ຢູ່ນຳກັນໄປເລື້ອຍໆ. ຢາກໃຫ້ຈື່ຄວາມຊົງຈຳໂຕນີ້ໄວ້. ຈື່ໃຫ້ມັນໝົດ, ຈື່ວ່າຕາກແດດສ່ຳໃດ, ບໍ່ໄດ້ກິນເຂົ້າກໍຈື່ໄວ້. ຫັ້ນແຫຼະ ຈື່ໄວ້ ເພາະວ່າເຮົາຈະຕ້ອງເປັນຄົນທີ່ສ້າງຄົນອື່ນຕໍ່. ຄືອ້າຍມານີ້ ອ້າຍຮູ້ສຶກແບບ ອ້າຍຍອມຕັດທຸກອັນເພື່ອມາເຮັດໂຕນີ້ ເພາະວ່າອ້າຍຢາກເຮັດຫັ້ນແຫຼະ. ກໍເລີຍວ່າຢາກໃຫ້ທຸກຄົນແບບເຮັດໃຫ້ມັນສຸດໆ. ມັນບໍ່ແມ່ນແຄ່ງານນີ້, ງານຕໍ່ໄປເຮົາກໍຕ້ອງເຮັດໃຫ້ສຸດ ເພາະມື້ໜຶ່ງທີ່ເຮົາເຮັດໃຫ້ມັນເຕັມທີ່ແລ້ວຫັ້ນນະ ມັນຈະກັບມາຫາເຮົາເອງ. ໂອເຄ ຂອບໃຈທຸກຄົນ. ບໍ່ມີການມອບດອກໄມ້ບໍ່ ຫຼືວ່າດອກປູມເປົ້າກໍໄດ້ ຈັກສອງດອກ. ຊຶ້ງຫຼາຍ ຊຶ້ງຫຼາຍເນາະ. ອ້າຍປອງມີຫຍັງເກີນຕ້ອງບໍ່? ກ່ອນເຮົາຈະຈົບງານລົງເນາະ ມື້ອື່ນເຊົ້າ 6 ໂມງ. 6 ໂມງເຊົ້າໃຫ້ຕື່ນ ເພື່ອກຽມຄວາມພ້ອມໃສ່ງານ 6 ໂມງແລງເນາະ. ສ່ວນສະຖານທີ່ ທາງເຮົາຈະແຈ້ງອີກເທື່ອໜຶ່ງວ່າຈະຈັດຢູ່ໃສ. ຢ່າລືມວ່າເຮົາທຸກຄົນແມ່ນນັກກິດຈະກຳ, ເຮົາທຸກຄົນແມ່ນນັກສ້າງອີເວັນ, ເຮົາທຸກຄົນແມ່ນຄົນທີ່ຄິດແບບໃໝ່, ເຮັດແບບໃໝ່ ແລະ ກະຈັດໃນສິ່ງທີ່ແຕກຕ່າງເນາະ. ເຊັ່ນກັບງານນີ້ຄືກັນ, ບໍ່ມີໃຜຈະເຮັດແບບເຮົາ ແລະ ເຮົາກໍຈະບໍ່ເຮັດແບບໃຜ. ອັນນີ້ຄືຄຳວ່າອີເວັນ. ອີເວັນຄືເທດສະການພິເສດ, ອີເວັນຄືສິ່ງທີ່ແປກໃໝ່. ຈົ່ງເປັນຄົນທີ່ແປກໃໝ່. ໃຜພ້ອມຈະເປັນທີມອີເວັນ? ເນາະ ໃນສ່ວນຂອງນ້ອງໆ ອ້າຍຈະເບິ່ງ ແລ້ວກໍມີໂອກາດທຸກຄົນ. ບາງເທື່ອເພິ່ນຖາມວ່າ ຖ້າມີບັນຫາໃຫ້ຂຽນມາຫາອ້າຍມານະເນາະ. ໂອເຄ ຖ້າໃຜສົນໃຈງານອີເວັນ, ງານອອກແບບ, ງານສ້າງພາບ, ງານຄອນເທັນ, ງານຕັດຕໍ່ເນາະ ພວກເຮົາຍິນດີເນາະ ຂໍພຽງແຕ່ຕັ້ງໃຈ. ມອບເວທີນີ້ໃຫ້ອ້າຍມານະປິດເນາະ. ແທ້ທີ່ຈິງຈະໃຫ້ເມືອລະ ເພາະວ່າມື້ນີ້ຈະມີເວົ້າກັນອີກເທື່ອໜຶ່ງສຳລັບນ້ອງໆທຸກຄົນ. ເພາະວ່າໄດ້ບອກໄວ້ກ່ອນວ່າ ຖ້ານ້ອງໆທ່ານໃດເນາະ ທີ່ຢາກຝຶກງານກັບບໍລິສັດປາງຄຳຈຳປາ ຫຼື ມິນິບຸກ ຖ້ານ້ອງໆມີຄວາມສົນໃຈ ບໍ່ວ່າຈະເປັນເວລາໄປຝຶກງານ ຫຼືວ່າເວລາພັກແລງ ຢາກໄປເຮັດວຽກ ໃນເວລາເສົາອາທິດ ຍິນດີໃນການທີ່ຈະໄປເຮັດວຽກຢູ່ກັບສຳນັກພິມມິນິບຸກ ແລະ ໂຮງພິມປາງຄຳຈຳປາ. ຮັບນ້ອງໆ ບໍ່ແມ່ນອາສາ ແຕ່ວ່າໄດ້ເງິນເດືອນເດ້ ໝາຍຄວາມວ່າຈະໄດ້ເງິນກິນຂະໜົມ. ຖ້າວ່ານ້ອງໆສົນໃຈ ກໍສາມາດຕິດຕໍ່ທີ່ບໍລິສັດມິນິບຸກໄດ້. ທັງນີ້ຫຼາຍໆງານສຳລັບນ້ອງໆບາງຄົນທີ່ສົນໃຈຢາກຫາປະສົບການ ມີປະສົບການຫຼາຍແຮ່ງດີ ເຮົາແຮ່ງຮູ້ຈັກວຽກຫຼາຍແຮ່ງຄັກ ຍ້ອນວ່າຄົນທີ່ຈະເປັນຫົວໜ້າ ຄົນທີ່ຈະນຳຄົນອື່ນ ຕ້ອງເປັນຄົນທີ່ມີປະສົບການທີ່ດີ ແລະ ຮູ້ແຕ່ສິ່ງທີ່ເຮັດໃຫ້ເກີດຄວາມບໍ່ຜິດພາດ. ເພາະສະນັ້ນເຊື່ອໝັ້ນວ່າເນາະ ບັນດາພວກເຮົາທຸກຄົນເປັນອາສາສະໝັກນີ້ ຢ່າງທີ່ວ່າເປັນກ້າວທຳອິດ ບໍ່ຢາກເວົ້າຫຼາຍໆ ເພາະວ່າຢາກໃຫ້ທຸກຄົນເມືອບ້ານໄປກ່ອນໃນມື້ນີ້ ເພາະວ່າມື້ອື່ນຈະໄດ້ເວົ້າກັບທຸກຄົນອີກເທື່ອໜຶ່ງ. ຂໍໃຫ້ທຸກຄົນເມືອບ້ານດ້ວຍສະຫວັດດີພາບ. ບໍ່ມີຫຍັງແລ້ວເນາະ ໝົດແລ້ວເນາະ ໝົດແລ້ວບໍ່? ເປີດເພງອີກໜ້ອຍໜຶ່ງ ຢາກເຕັ້ນກ່ອນເມືອບໍ່? ເອົາເລີຍ.